າຍເນາະ. ຖ້າບໍ່ຢາກໃຫ້ຄອບຄົວທາງບ້ານເດືອດຮ້ອນ ກະຕິດຕໍ່ ຫຼືວ່າບອກທາງບໍລິສັດຈັ່ງຊັ້ນຈັ່ງຊີ້ກໍແລ້ວແຕ່ເນາະ ວ່າຢູ່ບໍ່ໄດ້ ເພາະວ່າໃບທີ່ດິນໄປຈຳນອງບໍລິສັດແລ້ວ ຖ້າບໍ່ມີຂ່າວຄາວ ກໍທາງບໍລິສັດເພິ່ນຊິດຳເນີນຄະດີນະວ່າເນາະ ແຕ່ກາຍວ່າ ແມ່ນ ດຳເນີນຄະດີນະ. ດຳເນີນຄະດີ ເພາະວ່າຖ້າວ່າຢູ່ ຖ້າອຸບັດຕິເຫດຈັ່ງຊັ້ນຈັ່ງຊີ້ ເພິ່ນກໍບໍ່ຮູ້ນະ ຄວາມໝາຍເພິ່ນວ່າຢາກຮູ້ນະ ເວົ້າງ່າຍໆເນາະ ຢາກຮູ້ຕົວຕົນເປັນຫຍັງຄືຢູ່ບໍ່ໄດ້ ຫຼືວ່າແອບໜີຈັ່ງຊັ້ນເນາະ. ນີ້ແຫຼະພີ່ນ້ອງ ກໍບໍ່ມີຫຍັງ ຝາກເຖິງຄົນທີ່ໂຕນໜີເນາະ ນຶກເຖິງຕອນຢາກມາພີ່ນ້ອງເນາະ ຢາກມາກໍຢາກມາຈົນເອົາທີ່ນາມາຈຳນຳ. ສະຫວັດດີຄັບ ພົບພໍ້ກັບສອງໜຸ່ມອີກແລ້ວເນາະ ບ່າວໄຊກັບບ່າວສອນເພັດເນາະ. ມື້ນີ້ບ່າວໄຊກັບບ່າວສອນເພັດຊິມີເລື່ອງເວົ້າເນາະ ຄືຂ່າວດ່ວນແຫຼະເນາະ ມື້ນີ້ເນາະ ເພິ່ນແຈ້ງມາທີ່ກຸ່ມເຮົາມາມື້ນັ້ນ 24 ຄົນເນາະ. ແມ່ນ. ທີ່ທາງບໍລິສັດທາງລາວເຮົາໄດ້ແຈ້ງວ່າ ຄົນທີ່ມາທຳງານຢູ່ເກົາຫຼີພີ່ນ້ອງ ໄດ້ໂຕນໜີຈາກເຈົ້ານາຍທາງເກົາຫຼີແຫຼະພີ່ນ້ອງເນາະ. ເພາະວ່າຕອນນີ້ກໍບໍ່ຮູ້ວ່າໃຜ ແຕ່ໃນກຸ່ມບ່າວໄຊມາມື້ນັ້ນເນາະ ເພາະວ່າບ່າວໄຊບໍ່ລະບຸຊື່ໄດ້ເນາະ ເພາະວ່າບ່າວໄຊກໍບໍ່ຮູ້ຈັກກັນມາມື້ນັ້ນ ແຕ່ຢູ່ໃນກຸ່ມເຮົາເນາະ ມື້ນັ້ນເນາະ ຢູ່ໃນກຸ່ມ ທີ່ມື້ນັ້ນມາຈັກຄົນ? 24 ຄົນ ເນາະ. 24 ຄົນ. 24 ຕອນນີ້ເພິ່ນໂພສເນາະ ເພາະວ່າ ອັນນ່າ ໃຫ້ຕາມແບບໃຫ້ແຈ້ງເພິ່ນເນາະ ໄປຫາເພິ່ນວ່າເປັນຫຍັງຄືໂຕນຈາກເຈົ້ານາຍເກົາຫຼີຕອນນີ້ ເພາະວ່າຖ້າຕິດຕໍ່ບໍ່ໄດ້ ເພິ່ນຊິໃຫ້ທາງຫຍັງ ເພິ່ນວ່າເຈົ້າໜ້າທີ່ທາງເກົາຫຼີເນາະ ຕມ ຈັ່ງຊີ້ ຕິດຕາມພີ່ນ້ອງເນາະ ຄືວ່າໄປ ຄ້າຍໆວ່າໄປນັ້ນແຫຼະພີ່ນ້ອງ ໄປຈັບເນາະ ເພິ່ນວ່າເປັນຫຍັງຄືໂຕນນະ ຖ້າບໍ່ຕິດຕໍ່ໃນພາຍມື້ອື່ນກັບມື້ນີ້ ຖ້າຕິດຕໍ່ມື້ອື່ນກໍຍັງໃຫ້ແບບໄປທຳງານທີ່ເດີມຢູ່ ແຕ່ບໍ່ຮູ້ວ່າຕົ້ນປາຍສາເຫດອອກຍ້ອນຫຍັງເນາະ ຢູ່ບໍ່ໄດ້ບໍ່ ຫຼືວ່າລັກໜີໄປຢູ່ຄົນອື່ນບໍ່ຈັ່ງຊີ້ເນາະ ເພາະວ່າໃຜໆກໍບໍ່ຮູ້ເນາະ ບ່າວສອນເພັດເນາະ. ເພາະວ່າທາງລາວເພິ່ນແຈ້ງມາວ່າຖ້າຜິດຈິງ ທາງພຸ້ນເພິ່ນຊິປັບໃໝເດ້ ເພາະວ່າຄ່າຍົນເພິ່ນອອກໃຫ້ກ່ອນເນາະ ທາງບໍລິສັດບິນມາທຳງານເກົາຫຼີນີ້ພີ່ນ້ອງ 6-7 ໝື່ນບາດເນາະ. ທາງບໍລິສັດເພິ່ນອອກໃຫ້ກ່ອນເນາະ ຄືວ່າແຮງງານລາວທີ່ມາທຳງານຢູ່ເກົາຫຼີຕອນນີ້ເນາະ ໃນເມືອງຊອງຈູເຮົານີ້ແຫຼະ ເພາະວ່າ ແຕ່ຄົນໃນກຸ່ມມື້ມານຳກັນນີ້ 24 ຄົນເນາະ. 24 ຄົນມາ. ແຕ່ວ່າມີມື້ນີ້ເພິ່ນແຈ້ງເຫດການມາວ່າມີຄົນລັກໂຕນໜີງານແລ້ວຜູ້ໜຶ່ງເນາະ ເພາະວ່າທາງບໍລິສັດປະກາດທາງກຸ່ມແລ້ວວ່າ ແບບຕາມຫາດ່ວນ ໃຫ້ທັກຫາດ່ວນ ເພາະວ່າຕອນນີ້ເພິ່ນບໍ່ຮູ້ເນາະ ເພາະວ່າເພິ່ນຮັບຜິດຊອບເດ້ ທາງບໍລິສັດເພິ່ນຈັດຫາງານໃຫ້ເນາະ. ນີ້ຄືຂ່າວດ່ວນສຸດ ຖ້າຕິດຕໍ່ບໍ່ໄດ້ ເພິ່ນກໍຊິໃຫ້ທາງ ຕມ ທາງເກົາຫຼີຕິດຕາມນະ ຕາມຫາ ຖ້າໂດນຈັບໄດ້ກໍປັບໃໝ ທາງພຸ້ນເພິ່ນກໍຊິປັບໃໝເນາະ ຖ້າກັບບ້ານ ທາງນັ້ນເພິ່ນກໍຊິມີໂອນຫຍັງ ໃບຕາດິນເນາະ ເພິ່ນເອົາໄວ້ຢູ່ໃນທາງບໍລິສັດເນາະ. ຖ້າເພິ່ນປັບໃໝກໍໃນລາຄາກໍບໍ່ຮູ້ເທົ່າໃດເນາະ ວ່າ ເພາະວ່າເສຍຄ່າເດີນທາງມານີ້ກໍຫຼາຍໝື່ນເນາະ ທີ່ທາງບໍລິສັດອອກໃຫ້ເນາະ. ນີ້ແຫຼະພີ່ນ້ອງ ຖ້າຮູ້ວ່າໂຕເອງລັກອອກຈາກງານເນາະ ຖ້າເຫັນຄລິບບ່າວໄຊນີ້ ຖືວ່າຄົນນັ້ນທີ່ໃນກຸ່ມທີ່ເຮົາມາວັນທີ 19 ເນາະ ກໍໃຫ້ຕິດຕໍ່ທາງບໍລິສັດດ່ວນ ຫຼືວ່າທາງບ່າວໄຊກໍໄດ້ເນາະ. ຖ້າເຫັນຢູ່ໃນຢູທູບ ບ່າວໄຊກໍຊິແຈ້ງທາງການໄປຫາເພິ່ນເນາະ ວ່າຕອນນີ້ເພິ່ນໃຫ້ແຈ້ງໄປຫາເພິ່ນ ເພິ່ນບໍ່ຮູ້ເນາະ ເພິ່ນກໍຢ້ານຄົນເສຍຄົນຫາຍ ຫຼືວ່ານີ້ແຫຼະ ອຸບັດຕິເຫດບໍ່ ຫຍັງ ເພິ່ນກໍບໍ່ຮູ້ເນາະ ວ່າທາງເຈົ້ານາຍເກົາຫຼີເພິ່ນແຈ້ງເຂົ້າທາງບໍລິສັດວ່າລູກນ້ອງໂຕນໜີແລ້ວ ໄປບໍ່ບອກບໍ່ກ່າວເນາະ ວ່າມີເຫດໃດຈຶ່ງໜີນະ ຫຼືວ່າຢູ່ບໍ່ໄດ້ກໍບໍ່ບອກເພິ່ນ ທັງບໍ່ແຈ້ງເພິ່ນເນາະ. ອັນນີ້ແບບໄປແບບລຶບລັບຫາຍໄປເລີຍນະ. ແມ່ນ. ເນາະ ນີ້ຄືໄປແບບບໍ່ມີຕົ້ນປາຍສາເຫດນະ ບໍ່ຮູ້ວ່າໄປໃສເນາະ ບ່າວສອນເພັດ. ແມ່ນ. ຄັນສົມມຸດວ່າຂ້ອຍໄປຈັ່ງຊີ້ ຢູ່ນຳກັນກັບເຈົ້ານີ້ ຂ້ອຍໄປບໍ່ບອກເຈົ້ານີ້ ເຈົ້າຊິຄິດບໍ່? ກໍຄິດຢູ່ວ່າ ເຈົ້າຊິຄິດແບບໃດ? ບໍ່ຮູ້ວ່າເປັນຈັ່ງໃດ ຫຼືເກີດອຸບັດຕິເຫດບໍ່ ຫຼືວ່າຈັ່ງໃດນະ ເນາະ. ສົມມຸດວ່າ ເຮົາກໍບໍ່ຮູ້. ຄືເຈົ້າໄປນີ້ ຂ້ອຍກໍຊິຄິດແລ້ວ ເອີ ຄືໄປບໍ່ບອກໝູ່ກັນຢູ່ນຳກັນນີ້ເນາະ ສົມມຸດວ່າ. ແມ່ນ. ນັ້ນນະ ແຕ່ວ່າເຮົາກໍຕ້ອງກິນແຫຼະ ບໍ່ແມ່ນໃກ້ໆໄດ໋. ຖ້າຢູ່ກຸງເທບກໍອີກແບບໜຶ່ງເນາະ ພໍໄດ້ວ່າເງິນ 1000 ບາດກໍຮອດໄດ໋ ບ້ານກຸງເທບ ສຸດວ່າລົດ ຄ່າລົດເນາະ 1500 ຢູ່ເກົາຫຼີຕິ ມັນຂີ່ລົດຍົນຢ່າງດຽວເນາະ. ນີ້ແຫຼະຊີວິດ ຊີວິດທີ່ມາທຳງານແບບວ່າຈັ່ງໃດລະພີ່ນ້ອງ ແບບຍາມແບບນີ້ແຫຼະ ບາງຄົນກໍຄິດແບບ ທໍ່ນະ. ທໍ່ບໍ່? ຄືຈັ່ງຊີ້ບໍ່? ແມ່ນ ທໍ່ ຄືເຫັນແບບໝູ່ໄປຊີ້ກໍ ໂອ້ຍ ວ່າເປັນຈັ່ງໃດ ຄິດຈັ່ງໃດ ເປັນຈັ່ງໃດ ເປັນນຳນາຍຈ້າງດີບໍ່ ຫຼືວ່າບໍ່ດີ? ມັນຊິສີຂຽວ. ເຮົາກໍຄິດໄປແຫຼະ ກໍເຫັນຢູ່ຕົ້ນ ຢູ່ບໍ່ໄດ້ບໍ່ ໃນແຕ່ວ່າຄຳພູດສື່ສານກັນບໍ່ໄດ້ບໍ່? ເປັນຫຍັງຄືບໍ່ແຈ້ງທາງບໍລິສັດເນາະ ໃຫ້ແບບວ່າ ຢູ່ບໍ່ໄດ້ເດີຈັ່ງຊີ້ນະ ຂໍຍ້າຍງານຈັ່ງຊີ້ ເຖົ້າແກ່ຈັ່ງຊັ້ນດຸບໍ່ ເຖົ້າແກ່ຮ້າຍບໍ່ຈັ່ງຊີ້ ກໍບໍ່ບອກເພິ່ນ ກໍຄືໄປຈັ່ງຊີ້ນະ ໄປບໍ່ມີສາເຫດ ບໍ່ຮູ້ຈັກນີ້ເນາະ. ມັນກໍຄິດໄດ້ທາງບໍລິສັດວ່າ ຖ້າຄົນຫາຍມານີ້ ທາງບໍລິສັດເພິ່ນຮັບຜິດຊອບເນາະ. ແມ່ນ. ວ່າທາງຮັບຜິດຊອບເນາະ. ເພາະເຮົາໄປຖືກຕາມ ຖືກ ເພາະວ່າເຮົາຖືກມາຕາມກົດໝາຍ ທີ່ມາກໍເຊັນສັນຍາຫຍັງແດ່ເນາະ ກ່ອນຊິມາກໍເພິ່ນກໍຫາງານໃຫ້ ຄືວ່າເຮົາເປັນຈັດຫາງານເນາະ. ແມ່ນ. ເຮົາມາໄດ້ຕາມບໍລິສັດ ເຮົາບໍ່ໄດ້ມາໂດຍຕົງວ່າເຮົາມາຫາງານເອງ ທຳງານເອງ ມາໃນນາມບໍລິສັດ ພີ່ນ້ອງເນາະ. ຖ້າຮູ້ໄດ້ເບິ່ງຄລິບບ່າວໄຊ ຄົນທີ່ວ່າແອບໄປ ຫຼືວ່າໂຕນງານ ກໍຖ້າມີໂອກາດ ຫຼືວ່າທັກທາຍ ແຈ້ງລົງກຸ່ມແດ່ເດີ ຖ້າຢູ່ ຖ້າເຫັນເນາະ ເພາະວ່າທາງນັ້ນເພິ່ນກໍຢາກຮູ້ ເພິ່ນກໍໃຫ້ໂອກາດຢູ່ ທາງເຈົ້ານາຍເກົາຫຼີວ່າ ຖ້າມື້ອື່ນ ຫຼືມື້ຮືນີ້ຊິ ເພິ່ນກໍຊິໃຫ້ກັບມາທຳງານຢູ່ໝ່ອງເກົ່າ ຖ້າໄປແລ້ວບໍ່ມີວີ່ແວວ ບໍ່ມີຂ່າວນີ້ ອາດຊິທາງເຈົ້າໜ້າທີ່ທາງເກົາຫຼີເພິ່ນຊິຕິດຕາມເນາະ ເພິ່ນຊິຕາມຕົວເນາະ ວ່າເປັນຈັ່ງໃດ ເພິ່ນຊິສືບວ່າຄົນນີ້ຢູ່ໃສເນາະ. ແມ່ນ. ເພາະວ່າທາງເກົາຫຼີເພິ່ນກະເຂັ້ມງວດຢູ່ເລື່ອງນີ້ ເພາະວ່າທາງເກົາຫຼີເພິ່ນກະຮັບຜິດຊອບຄືກັນເນາະ. ແມ່ນ ຕ້ອງຮັບຜິດຊອບເຂັ້ມງວດເດ້ ຕໍ່ກັນ ພວກລາວກັບທາງເກົາຫຼີກັບລາວເຮົາ ມັນກະຊິແບບບໍລິສັດແບບຈັດຫາງານຄືກັນເນາະ. ແມ່ນ ຈັດຫາງານ. ນັ້ນແຫຼະພີ່ນ້ອງ ຄືຢາກໃຫ້ຮູ້ວ່າເພິ່ນຢູ່ໃສເດ້ ຄືບ່າວສອນກັບບ່າວໄຊນີ້ກໍບໍ່ຮູ້ ແຕ່ຮູ້ແຕ່ວ່າມາໃນມື້ດຽວກັນ. ແມ່ນ. ມື້ນັ້ນ 24 ຄົນ 24 ຄົນເນາະ. 24 ຄົນມາ ແຕ່ບໍ່ຮູ້ວ່າຜູ້ໃດນະ ເພາະວ່າຕ່າງຄົນຕ່າງແຂວງຕ່າງເມືອງມາເຈີກັນມື້ນັ້ນມື້ດຽວ ມື້ທີ່ບິນມາເກົາຫຼີເນາະ ກໍບໍ່ຮູ້ວ່າຜູ້ໃດເນາະ ແຕ່ຮູ້ແຕ່ວ່າ ຮູ້ແຕ່ຊື່ ກຸ່ມ ຮູ້ແຕ່ຊື່ວ່າຜູ້ນັ້ນຊື່ຫຍັງຫັ້ນນະ ພີ່ນ້ອງເນາະ ແຕ່ໜ້າກໍຊິຈຳໄດ້ຢູ່ ແຕ່ວ່າບໍ່ຮູ້ວ່າຄົນນັ້ນຊື່ນັ້ນບໍ່ຊັ້ນເນາະ ແຕ່ວ່າຖາມເຫັນໜ້າຈື່ ແຕ່ຖາມວ່າຊື່ນີ້ ມັນຊິຕົງກັບຄົນທີ່ເຮົາເຫັນບໍ່ຫັ້ນນະ ກໍມັນບໍ່ຮູ້ເນາະ ຮູ້ຈັກແຕ່ສອງຄົນນີ້ແຫຼະ ບ່າວສອນເພັດກັບບ່າວໄຊນີ້ ຢູ່ນຳກັນນີ້ ຖືວ່າໂຊກດີແດ່ເນາະ. ໂຊກດີ. ອາດຊິເວົ້າສື່ສານກັບເຈົ້ານາຍກໍບໍ່ເກັ່ງ. ບໍ່ເກັ່ງ ພໍໄດ້ຢູ່. ບາງໄດ້ ແຕ່ວ່າມື້ນີ້ໆໆ ກໍພໍໄດ້ຢູ່ ຖາມວ່າເຈົ້ານາຍເຮົາກໍໂອເຄເນາະ. ໂອເຄ. ຖ້າເຮົາຢູ່ບໍ່ໄດ້ ເຮົາກໍຕ້ອງແຈ້ງບໍລິສັດ ພີ່ນ້ອງ ທາງຊິດີເນາະ ພໍຢູ່ບໍ່ໄດ້ແຫຼະ ເຈີຈັ່ງຊັ້ນຈັ່ງຊີ້ ຫຼືວ່າເຈົ້ານາຍບໍ່ເຂົ້າໃຈ ເຈົ້ານາຍຮ້າຍ ເຂົາເຈົ້າກໍບໍ່ຮູ້ນະ ອາດຖ້າແຈ້ງວ່າຢູ່ບໍ່ໄດ້ ຂໍຍ້າຍງານ ອາດເພິ່ນຊິຫາງານໃຫ້ໃໝ່ເນາະ. ແມ່ນ. ຄິດວ່ານະ ອັນນີ້ໄປແບບລຶບລັບ ຫາຍໂຕແບບບໍ່ມີຮ່ອງຮອຍ ຄ້າຍໆວ່າຫາຍໂຕແບບບໍ່ຮູ້ຂ່າວເນາະ ເພາະວ່າມາທາງເກົາຫຼີນີ້ ມັນຮອດສູນແລ້ວຊິ ເຈົ້ານາຍໄປຮັບໃຜໄປຮັບມັນໄດ໋ ຄືບ່າວສອນເພັດກໍເຈົ້ານາຍໄປເອົາຢູ່ສູນເນາະ. ແມ່ນ ໄປເອົາຢູ່ສູນ ພຸ້ນພີ່ນ້ອງເນາະ ບໍ່ແມ່ນໃກ້ໆເດ້ ສູນກະຂີ່ລົດໄປແມ່ນ 20-30 ໂລພຸ້ນເນາະ. ແມ່ນ. ຈາກສູນເຮົາມານີ້ກະຄືປະມານນີ້ແຫຼະພີ່ນ້ອງເນາະ ຖ້າຮູ້ວ່າບໍ່ຢາກໃຫ້ພໍ່ແມ່ເດືອດຮ້ອນ ຖ້າວ່າບໍ່ຢາກໃຫ້ພໍ່ແມ່ເດືອດຮ້ອນທາງບ້ານ ເພາະວ່າເອົາທີ່ນາໄປຈຳນຳທາງບໍລິສັດເນາະ ຖ້າຮູ້ວ່າຢ້ານພໍ່ແມ່ເດືອດຮ້ອນ ຕ້ອງແຈ້ງດ່ວນ ຫຼືວ່າໄປຢູ່ທາງໃດກໍແລ້ວແຕ່ ອາດພໍ່ແມ່ຊິເປັນຫ່ວງ ຫຼືວ່າພໍ່ແມ່ຊິຮູ້ກໍບໍ່ຮູ້ເນາະວ່າລູກໄປຢູ່ໃສ ແຕ່ທາງບໍລິສັດ ຫຼືວ່າທາງເຈົ້ານາຍທາງເກົາຫຼີເພິ່ນກໍຢ້ານແຫຼະເນາະ ເພິ່ນໄດ້ແຈ້ງເຂົ້າຫາສູນແລ້ວວ່າ ລູກນ້ອງເພິ່ນຫາຍໄປແລ້ວ ວ່າໂຕນງານແລ້ວ ແອບໜີຈາກໄປຢູ່ໝ່ອງອື່ນແລ້ວຈັ່ງຊີ້ນະ ຄືວ່າອຸບັດຕິເຫດບໍ່ກໍບໍ່ຮູ້ເນາະ ທາງ ບໍ່ຮູ້ສາເຫດເດ້. ທາງບ້ານເຮົາ ເຈົ້າໜ້າທີ່ ຫຼືວ່າບໍລິສັດເພິ່ນກໍຊິ ຄັນວ່າຮູ້ວ່າໄປທາງອື່ນ ເພິ່ນກໍຊິດຳເນີນຄະດີເດ້ພີ່ນ້ອງເນາະ ເພາະວ່າເຮັດໃຫ້ເພິ່ນແບບເສຍຫາຍເສຍເນາະ ແບບວ່າເງິນເຮົາ ເພິ່ນກໍຈ້າງມານະ ວ່າຄ່າຍົນເພິ່ນກໍອອກໃຫ້ ທາງບໍລິສັດອອກໃຫ້ນະພີ່ນ້ອງ ນັ້ນແຫຼະ ກໍບໍ່ມີຫຍັງຫຼາຍເນາະ ຖ້າບໍ່ຢາກໃຫ້ຄອບຄົວທາງບ້ານເດືອດຮ້ອນ ກະຕິດຕໍ່ ຫຼືວ່າບອກທາງບໍລິສັດຈັ່ງຊັ້ນຈັ່ງຊີ້ກໍແລ້ວແຕ່ເນາະ ວ່າຢູ່ບໍ່ໄດ້ ເພາະວ່າໃບທີ່ດິນໄປຈຳນອງບໍລິສັດແລ້ວ ຖ້າບໍ່ມີຂ່າວຄາວ ກໍທາງບໍລິສັດເພິ່ນຊິດຳເນີນຄະດີນະວ່າເນາະ ແຕ່ກາຍວ່າ ແມ່ນ ດຳເນີນຄະດີນະ. ດຳເນີນຄະດີ ເພາະວ່າຖ້າວ່າຢູ່ ຖ້າອຸບັດຕິເຫດຈັ່ງຊັ້ນຈັ່ງຊີ້ ເພິ່ນກໍບໍ່ຮູ້ນະ ຄວາມໝາຍເພິ່ນວ່າຢາກຮູ້ຫັ້ນນະ ເວົ້າງ່າຍໆເນາະ ຢາກຮູ້ຕົວຕົນເປັນຫຍັງຄືຢູ່ບໍ່ໄດ້ ຫຼືວ່າແອບໜີຈັ່ງຊັ້ນເນາະ. ນີ້ແຫຼະພີ່ນ້ອງ ກໍບໍ່ມີຫຍັງ ຝາກເຖິງຄົນທີ່ໂຕນໜີເນາະ ນຶກເຖິງຕອນຢາກມາພີ່ນ້ອງເນາະ ຢາກມາກໍຢາກມາຈົນເອົາທີ່ນາມາຈຳນຳນັ້ນແຫຼະພີ່ນ້ອງເນາະ ໃບຕາດິນ ເວົ້າງ່າຍໆເນາະ. ບໍ່ມີຫຍັງຫຼາຍ ບ່າວສອນກັບບ່າວໄຊຊິອຳລາ ຈົບໄວ້ຄລິບພຽງສ່ຳນີ້ ຖ້າຮູ້ກໍຕິດຕໍ່ມາດ່ວນ. ສະບາຍດີ.